ມາຮອດປາກຊ່ອງ ນ້ຳມັນລົດເບິດ ຫານ້ຳມັນລົດກັບບໍ່ມີບາດນີ້ ຕຸກໜຶ່ງ 80,000 ກີບ ພີ່ນ້ອງບ້ານເມືອງ. ຕາຍແລ້ວ ເປັນຈັ່ງຊີ້ ເປັນບ້ານເປັນເມືອງຢູ່ບໍ່ເດ້? ປາດ ທຸກຄົນ ຕຸກໜຶ່ງ 80,000 ກີບ ປາດ ມັນແມ່ນແທ້ບໍ່ນີ້ທຸກຄົນ? ມັນເກີນໄປແລ້ວໄດ໋ນີ້. ໂອ້ຍ ເຮັດຢູ່ຈັ່ງໃດນໍບາດນີ້ນໍ? ລັດຖະບານເຮັດຫຍັງຢູ່ ຄືບໍ່ອອກມາແກ້ໄຂເດ້? ອັນນ້ຳມັນເອົາອອກມາຂາຍໂລດ ເຈົ້າຊິໄປກັກໄວ້ເຮັດຫຍັງ? ເອົາອອກມາຂາຍໂລດເນາະ. ປະຊາຊົນເຂົາຢາກຕິດໜີ້ກໍໃຫ້ເຂົາຕິດໄປທຳໄມ? ມັນຊິໄປບໍ່ເປັນແລ້ວໄດ໋ຫັ້ນນະ. ຄັນບໍ່ມີນ້ຳມັນກໍຄືຈົບທຸກຢ່າງໄດ໋. ສິນຄ້າອີ່ຫຍັງມັນກໍຂຶ້ນປົກກະຕິຢູ່ແລ້ວ ແຕ່ວ່າຄັນນ້ຳມັນຂຶ້ນນີ້ ສິນຄ້າມັນກໍຂຶ້ນຢູ່ແລ້ວເນາະ ມັນຂຶ້ນແນ່ນອນຢູ່ແລ້ວ. ແຕ່ວ່າມັນຊິບໍ່ມີລົດ ມັນບໍ່ມີນ້ຳມັນໃສ່ລົດນີ້ຕິ? ມັນຊິບໍ່ມີນ້ຳມັນໃສ່ລົດໄປແກ່ເອົາສິນຄ້າມາຂາຍນີ້ຕິ? ມັນເກີນໄປແລ້ວ ຊິຢູ່ຊິກິນຈັ່ງໃດຫັ້ນ? ກັກໄວ້ເຮັດຫຍັງນ້ຳມັນນັ້ນ? ເອົາມາຂາຍໂລດ. ແພງເທົ່າໃດກໍເອົາມາຂາຍນະແໝ ເອົາມາຂາຍໃຫ້ເບິດໂລດ ບໍ່ຕ້ອງໄປກັກຕຸນໄວ້. ຄ່າເງິນເຟີ້ຈັ່ງຊັ້ນຈັ່ງຊີ້ ຢ້ານນ້ຳມັນຂຶ້ນ ຢ້ານຂາດທຶນ. ລັດຖະບານເຮັດຫຍັງຢູ່? ມີເງິນຫຼາຍກໍເອົາມາອຸດໜູນ ຊ່ອຍປ້ຳນ້ຳມັນ ຊ່ອຍຜູ້ປະກອບການຢູ່ລາວນະແໝ ຊ່ວຍເຫຼືອປະຊາຊົນນະແໝ. ເຮັດຫຍັງຢູ່? ກິນເງິນພາສີຂອງປະຊາຊົນ ກິນໄປຟຣີໆບໍ່? ບໍ່ຊ່ວຍເຫຼືອປະຊາຊົນອີ່ຫຍັງບໍ່?